ນັ້ນແຫຼະ ໂຕກໍວ່າບັກຄຳປຸ້ນເນາະ ໄປນຳຄຳປຸ້ນສອງຄົນ ໝູ່ນະ ໃກ້ໆນັ້ນນະ ເຮັດສ່ຳນັ້ນ ບໍ່ຖືກນະ ສ່ຽວນາຍຂ້ອຍ ພຸ້ນມັນໄປພຸ້ນນະ ຂ້ອຍກໍວ່າບໍ່ຖືກຄືກັນ ແລ້ວກໍເຫັນໂຕໜຶ່ງແລ່ນຂຶ້ນເທິງ ກໍວ່າບໍ່ຖືກ ໂຕຜູ້ຍິງ ສຸດທ້າຍໂຕຜູ້ຍິງເຈັບ ຍ່າງຂຶ້ນເທິງ ອັດປືນມາໃສ່ໂຕເທິງ ຕັງ ບໍ່ຖືກ ສ່ຽວ ພຸ້ນມັນແລ່ນຂຶ້ນເທິງຢູ່ນະ ເອົາອີກແລ້ວ ຂ້ອຍກໍຍ່າງຂຶ້ນໄປເທິງ ຂ້ອຍກໍຍິງ ຕັງ ມັນເຫັນອີກ ມັນບໍ່ຖືກ ມັນແລ່ນລົງລຸ່ມໜຶ່ງນະ ຂ້ອຍຍ່າງລົງລຸ່ມ ບໍ່ເຫັນມັນອີກ ຂ້ອຍກໍໃສ່ຄືນດຽວຫ້າໂຕດີໆ ຂ້ອຍໄປເບິ່ງແຕ່ລະຈຸດ ຂ້ອຍຍິງ ອ້າວ ເບິ່ງຕູບສູບ ຕູບສູບນີ້ ວ່າບໍ່ຖືກ ຂ້ອຍ ຕົກບໍ່ແຊກ ອີຫຍັງ ຕາຍ ກະຕາຍ ຕອນນັ້ນເຮົາກໍ ໂອ້ ມື້ນີ້ຂ້ອຍຝັນນັ້ນ ຝັນເຫັນໄດ້ນ້ອງແບ້ ບໍ່ເຄີຍຝັນຈັກເທື່ອ ທຳອິດຄືວ່າບໍ່ເຫັນ ມັນເປັນແບບໃສໆ ຄືກະໂຫຼນີ້ເດ້ ນັ້ນນ້ອງວ່າກີ້ນີ້ນະ ວ່າ ໂອ້ ຊິໄປຕົ້ມຄັກແລ້ວນີ້ ຄຶດກໍຄືເຈົ້າຄຶດນັ້ນແຫຼະ ບັດນີ້ບັງເອີນເຮົາກໍຄຶດພໍ້ນະ ຕອນຝັນ ຝັນວ່າໄດ້ຫຼາຍເຕີບເດ້ ກຳມືຄື ແຕ່ມັນເປັນໃສໆ ໄປເລະມາມື້ນີ້ຕິ ເຈົ້າບໍລິສັດ ນັ້ນລະມາມື້ນີ້ ຄ່ຳໆພຸ້ນລະມາ ມັນ 7 ໂມງ 8 ໂມງ ກະເປີບໍ່ ເອີ ມາມື້ນີ້ ຄົງຈະເດີນ ແຊດຫາລາວຢູ່ກິນ ມັນຄືຕະໂນດມາຕົກກິນ ຕະໂນດ ເພິ່ນບອກຕົກມັນກໍຄັກ ນີ້ກໍຈີນັງອີກ ໂອ້ ມື້ນີ້ເດີ ກໍມີອັນນັ້ນເດີ ເຂົ້າໜຽວເດີ ໂທໃສ່ມື້ນີ້ເດີ ເອີ ມີຄູ່ຄັບ ພັກໄວ້ເຂົ້າ ເປັນ 10 ໂມງເນາະ. ເດ້ ຢາສູບ ຖືກ ບໍ່ມີສະຖານທີ່ກິນອັນນີ້ ສົງສານເຂົາ ໂອ້ຍ ມັນກໍມີນີ້ນະ ສຸດຍອດ ອັນນີ້ມັນຂາດອັນນັ້ນ ຂາດໜ້ານີ້ ອັນນີ້ຄືໄປຮຽນ ອັນນັ້ນມັນຄັກ ໄປຮຽນ ວ່າສະເລາະໄປຍິງນະມື້ນີ້ ໄປແບກມັນວ່າ ໄປທີ່ວ່າ ຫຼັບມາບໍ່ຮູ້ເມື່ອ ຕື່ນມາເບິ່ງໂມງ 10 ໂມງ ເທື່ອລະວ່າງລະແວງໄປຕິ ຈັ່ງມາຕົ້ມກິນ. ມື້ອື່ນກ່ອນກໍມີໂອກາດເນາະ ບໍ່ໄປແລ້ວ ບໍ່ມີໂຄມນະ ໄຟສາຍກໍບໍ່ມີ ຄັນມີໜ່ວຍ ຈັກໜ່ວຍໜຶ່ງພໍດີ ໄປສອງຄົນ ສອງຄົນ ນີ້ຊິໄປຜູ້ດຽວກໍບໍ່ແມ່ນວ່າຢ້ານດອກ ຄັນເຮົາໄປຕາເວັນນະ ເຮົາໄປຜູ້ດຽວ 3 ໂມງ 4 ໂມງ 3 ໂມງ 2 ໂມງ 3 ໂມງໄປ ຄ່ຳມາປະມານ 7 8 ໂມງກໍມາຜູ້ດຽວ ຄັນໄປກາງຄືນນີ້ໄປຜູ້ດຽວນີ້ຊະ ກໍບໍ່ອອກຈາກແຄມຊະ ບໍ່ອອກຈາກຫ້ອງຊະນະ ໄປຜູ້ດຽວ ຄັນກໍອອກຕາເວັນແຫຼະ ເອີ ກໍບໍ່ຄືນ ບໍ່ໄດ້ ມັນນ້ອຍ. ໂອ້ ມັນເຊັງແລ້ວ ມັນເຈັບບໍ່? ບໍ່ ໂອ້ ບໍ່ເລີຍ ບໍ່ສາມາດແຕ່ລະປີ ມີແຂ້ງເຂົາປິດຮ້ານ ເຂົາ ຢູ່ເມືອງຈຶ່ງເຂົາຊ້ອມມາປີ 2 ປີແລ້ວໄດ້ເຫັນເຂົາຊ້ອມ ມໍ 7 ນະ ຊ້ອມກັນອາຫານ ຈັ່ງວ່າ ເຫັນ 2 ປີ ເອີ ເຂົາຊ້ອມຕິ ຄືລົມຂອງເຮົານີ້ຍັງສອງເຄື່ອງຢູ່ໃນ ບໍ່ທຳກໍບໍ່ ຮຽນແຫຼະ ເອີ ສອງເທື່ອ ບໍ່ທັນໄດ້ຮຽນ ຢູ່ນີ້ກໍມີໃບປະກາດ ຢູ່ພຸ້ນກໍ ເພາະວ່າມັນຈົບກ່ອນ ສະໄໝເຮົາຮຽນບໍ່ໄດ້ຮຽນທະນາ ທຳມະດາຈະມີໃບຜ່ານຢູ່ ແຕ່ຕອນນີ້ຮຽນເຂົາກໍໄດ້ເອົາເຮົາຮຽນເລີຍ ເນາະ ຮຽນຢູ່ໂຮງຮຽນທະຫານໂດຍສະເພາະນະ ບໍ່ໄດ້ໃສ່ກະດານ ແຕ່ຮຽນອັນນັ້ນນີ້ຊະ ຮຽນຫຍັງ ໄປຮຽນລະບຽບຂອງທະຫານ ຮຽນໂດດຄຸ້ມຄອງກັບຮຽນ